ສະບາຍດີທຸກຄົນ ທັກທາຍສະບາຍດີພີ່ນ້ອງປ້ອງປາຍທີ່ເຂົ້າມາຕິດຕາມຊົມຄລິບຂອງເຮົາໃນຄລິບນີ້ນະທຸກຄົນນະ. ສາຍລົມຖິ່ນເຊໂນໄດ້ບັດນີ້ພີ່ນ້ອງ ຖ່າຍເວັນນີ້ລົງຊ່ອງນ້ອງປາມຸ້ຍ ສຽງບໍ່ເຂົ້າເລີຍທຸກຄົນ ໄມຕາຍ ໄມເບິດຖ່ານເນາະ. ຕາຍໃໝ່ຫຼືໄມຕາຍ? ຕາຍໃໝ່ກໍລົງຊ່ອງເຮົາຄືເກົ່າແລ້ວບັດນີ້. ເອົາ ພາສາໄທວ່າອີ່ຫຍັງກໍຕາຍໃໝ່ ອີ່ຫຍັງຕາຍຫຍັງຫັ້ນເດ? ໄມມັນອັນນັ້ນ ໄມອັນ ສຽງມັນບໍ່ເຂົ້າ ໄມມັນອັນເບິດຖ່ານ ເບິດແບັດນະ. ທັກທາຍສະບາຍດີພີ່ນ້ອງປ້ອງປາຍຜູ້ຂາວ ຂາວ ຂາວຕົວະເລີຍ ຂາວຈົວະຈົນລາວຢາກເປັນລົມ. ທັກທາຍສະບາຍດີຍາມແລງໆ ພີ່ນ້ອງ ມື້ນີ້ ປ້າ ບັນຍາກາດດີໆ ເດີພີ່ນ້ອງ ນີ້ມາເບິ່ງບັນຍາກາດດີມາກ ລົດກຳລັງມາ ລົດຊ່າງວ່ານະ ໄປແມ່ນໆ ວ່າ. ທັກທາຍສະບາຍດີເຈ້ ນິດໜ້ອຍ ອະລ່ອຍທຸກຢ່າງ. ສະບາຍດີພີ່ນ້ອງ. ເປັນໃດມື້ນີ້? ມື້ນີ້ເຫັນແລ້ວບໍ່ ຄລິບບ່າວແກ້ວລົງໃນຊ່ອງ? ເອີ ກໍຍັງເບິ່ງຍັງບໍ່ທັນສຸດຢູ່. ກໍງາມຢູ່ເດ້ໃນກ້ອງນະ. ງາມບໍ່? ເບິ່ງກ້ອງຂ້ອຍກໍງາມຢູ່ໃດ໋ ຊິສົ່ງໃຫ້ເບິ່ງເດີ. ໄອໂຟນມັນຈະງາມ. ໂອເຄ ໂອເຄຢູ່ ເພິ່ນລົງງາມນະ ກ້ອງງາມຢູ່ ໜ້າຂາວເວິນໆ ຢູ່ເນາະ. ກໍເວິນໆ ແລ້ວກ້ອງລາຄາ 15 ລ້ານ 5 ລ້ານກວ່າບາດ. ຂອງອີ່ຫຍັງລະ? ຊຳຊຸງ. ຊຳຊຸງ S24 Ultra. ອໍ S24 ລ່າສຸດແມ່ນບໍ່? ເອີ 10 ກວ່າລ້ານ 10 ກວ່າລ້ານເນາະ. 15 ລ້ານ ຕົວ ຄັນແມ່ນຕົວນັ້ນນະກໍ 20 ລ້ານ ມືໜຶ່ງ ມືສອງ. ອັນນີ້ມືສອງ. ມືສອງ 15 ຂະໜາດມືສອງເນາະ ມັນລ່າສຸດເນາະ. ແມ່ນ. ອັນນີ້ຍັງມີໂອກາດດີມາຖ່າຍກັບເຈ້ນິດໜ້ອຍເໝືອນເດີມທຸກຄົນ. ມື້ນີ້ເຮົາຊິໄປຫຼິ້ນສະຫວັນ ແຕ່ວ່າບໍ່ໄດ້ໄປຊ້ຳ ນ້ອງຜິດແຜນນິດໜຶ່ງ ກໍເລີຍບໍ່ໄດ້ໄປ ແລ້ວກໍມານັ່ງ ຜິດແຜນ. ອາກາດມັນຢາກຄຶ້ມໆ ບໍ່? ອາກາດຄຶ້ມໆ ຝົນຊິຕົກ ກໍເລີຍຜິດແຜນ. ສັງເກດນີ້ພີ່ນ້ອງນີ້ ແຕ່ວ່າທາງນັ້ນກໍຄືຊິແຈ້ງຢູ່ເດ້ພີ່ນ້ອງ ແຕ່ວ່າເຮົາກໍຢ້ານແຫຼະ ຢ້ານຝົນຕົກຮຳຫົວ ຕອນຊິໄປພັດຝົນລັດທາງລັດຫຍັງໄປຫັ້ນນະພີ່ນ້ອງ ເຮົາກໍເລີຍຢ່າປ່ຽນແຜນ ເພາະວ່າມັນ ສັງເກດພີ່ນ້ອງ ກ້ອນເມກເຫັນບໍ່? ກ້ອນເມກມາ ບໍ່ຢາກໄຫວພີ່ນ້ອງ ໄປມັນອັນນັ້ນນະ ລັດທາງ ອັນຕະລາຍເດ້ ຂີ່ລົດກາງຄືນແດ່ ຝົນແດ່ ຈັ່ງໃດ ໄປອັນຕາມທາງບໍ່ຢາກຮຸ່ງປານໃດເດ້. ບໍ່ເຫັນຮຸ່ງເດ້. ບໍ່ຢາກອັນນັ້ນປານໃດ ມັນສະຫຼົວ ໝູ່ຫັ້ນນະ ບໍ່ເຫັນເຮົາ ເຮົາເຫັນໝູ່ຢູ່ເນາະ. ແມ່ນ. ຈາກໝູ່ເພິ່ນລົດໃຫຍ່ ຄືເຂົາບໍ່ເຫັນເຮົາ ທີ່ຄື ລົດໃຫຍ່ມັນສາດສາຍຕາ ແລ້ວບໍ່ຢາກເຫັນປານໃດເດ້. ແມ່ນ ກໍເລີຍວ່າປ່ຽນແຜນຢ່າຊະ ຄັນແມ່ນຝົນບໍ່ຕົກກໍຊິໄປຢູ່ພີ່ນ້ອງ ຢ້ານຝົນຕົກແດ່ເນາະ. ເອີ ລົມໆ ຢູ່ນີ້ ລົມໆ ມືດໆ ຢູ່. ຝົນຕົກກໍຍັງ ຄືແບບຝົນຢາກຕົກເນາະ. ແມ່ນ. ທັກທາຍສະບາຍດີພີ່ນ້ອງເດີ ພີ່ນ້ອງທ່ານໃດທີ່ເຂົ້າມາຕິດຕາມຊົມຄລິບຂອງເຮົາຄລິບນີ້ ກໍຢ່າລືມກົດໄລ ກົດແຊ ກົດກະດິ່ງແຈ້ງເຕືອນໃຫ້ແດ່ເດີ. ເຈ້ນິດໜ້ອຍ ສາວດາວຍິ້ມເດ້ ບາຍບາຍ ໂບກມືເດ້ ໂບກມືຊິຖ່າຍຮູບ ຖ່າຍຮູບ. ໂອເຄ ເອົາໄວ້ລົງເຮັດປົກພີ່ນ້ອງເອີຍ. ຖ່າຍກັບເຈ້ໄວ້ໝູ່ເຮົາຄືເກົ່າເດ້ພີ່ນ້ອງ ບໍ່ໄດ້ໄປທາງໃດ ເຮົາກໍ ໄດ້ໄປໃສເນາະ. ແມ່ນ ວ່າຊິໄປກັບ ເຮົາກໍ ມັນຖ່າຍໄດ້ຢູ່ກັບທີ່ຕະຫຼອດນະພີ່ນ້ອງ ຂອງແມ່ຄ້າຂາຍນ້ຳເນາະ. ແມ່ຄ້າເດ້ ມັນ ເຮົາກໍບໍ່ມີເວລາໄປໃສພໍປານໃດດອກ ນອນແລ້ວເຮົາຂາຍ ບໍ່ໄດ້ຂາຍເຄື່ອນທີ່ເນາະ. ຄາດວ່າຖ້າມີເງິນມີຄຳນີ້ກໍຊິອັນໂຮມຊື້ອີມ່ອມນ້ອຍໆ ຫັ້ນນະ ລົດອັນ ເຂົາເອີ້ນວ່າລົດຫຍັງ ເອີ ລົດອີມ່ອມນ້ອຍໆ ລົດຈີນຫັ້ນນະພີ່ນ້ອງ ລາຄາຖືກໆ ຫັ້ນນະ. ກະຊິມາ ກະຊິເຄື່ອນທີ່ຢູ່ ກະຊິໄດ້ພາກັນໄປຖ່າຍຢູ່ ເຄື່ອນທີ່ເລາະໄປຂາຍເນາະ. ເລາະຂາຍບໍ່? ກະຊິໄດ້ເຫັນມຸມໃໝ່ໆ ຢູ່. ອັນນີ້ໄດ້ເຫັນແຕ່ມຸມເກົ່າໆ ເດ້ພີ່ນ້ອງ ມັນອັນຂອງເຮົານັ່ງປະຈຳຢູ່ນີ້ເນາະ ເຮົາບໍ່ໄດ້ເຄື່ອນທີ່ຄືຄົນອື່ນເດ້. ແຕ່ມຸມນີ້ກໍດີໄດ້ວິວ ພີ່ນ້ອງ ໄປເຫັນສາວໆ ເຫັນ ເອີ ແຕ່ວ່າມຸມນີ້ກໍຄົນຫຼາຍ ເຮົາມາເບິ່ງຂາຜູ້ສາວຍາມແລງໆ ສາວນ້ອຍ ກາຍຍາມແລງອຸ່ນຫວັ່ນອຸ່ນຫວັ່ນເດ້ພີ່ນ້ອງເອີຍ. ຜູ້ໃດຢາກເຫັນຜູ້ສາວນ້ອຍແບບມານັ່ງຊື້ນ້ຳຮ້ານນີ້ຈັກແກ້ວຈັກໃດ ແລ້ວກໍເບິ່ງ ນັ່ງເບິ່ງໄດ້ພີ່ນ້ອງ. ເອີ ແກ້ວໜຶ່ງ 15,000 ນີ້ ນ້ຳອັດລົມ ແກ້ວລະ 15,000 ຫານີ້ບໍ່? ເອີ ແກ້ວລະ 15,000 ນີ້ຄົນນີ້ 15,000 ກີບ. ນີ້ ອັນນີ້ກໍແມ່ນເທົ່າໃດນີ້? ອັນນີ້ກໍ 17,000 ບໍ່ໄດ້ແພງ 17 ຫຼື 20 ກໍບໍ່ໄດ້ແພງພີ່ນ້ອງ. ນ້ອຍ 17 ເນາະ ແກ້ວໃຫຍ່ 20. ມານັ່ງຫຼິ້ນໄດ້ ນັ່ງເບິ່ງຜູ້ສາວນ້ອຍນະ. ນີ້ເບິ່ງ ອະນາຄົດໜ້າໄປອາດຊິເຮັດນັ່ງຄືຄົນເຂົາກໍໄດ້ ກໍມີ 10 ປີ ເອີ ມີໂຕະມີຕັ່ງ ແລະ ປີ້ງນັ້ນປີ້ງນີ້ກໍມີ ອະນາຄົດພາຍໜ້າພີ່ນ້ອງ ເວົ້າບໍ່ໄດ້. ໂຕະປິກນິກ. ເອີ ໂຮມເງິນໂຮມຄຳພຸ້ນແຫຼະ ປິກນິກປະມານນັ້ນ. ໂຮມເງິນໂຮມຄຳອີກ. ນີ້ເດ້ ນີ້ ລົດແບບນີ້ນະ ນີ້ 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 ສາຍລົມນັ້ນ ລົດແບບນັ້ນນະ. ຢູ່ນີ້ວ່າຢາກໄດ້ຫະ. FC ຄະນະໃຈດີຊື້ໃຫ້ເຈ້ໜ້ອຍເດີທຸກຄົນເດີ. ແບບນັ້ນແຫຼະ ລາຄາຖືກໆ. ນີ້ເດ້ ເພື່ອນຜູ້ສາວ ພີ່ນ້ອງ ຕາໄປກິນໄດ້ບໍ່? ຂາວຈົນ ຂາວຈົນພູນຢູ່. ອັນໃດສາຍລົມຈັ່ງຢາກມາ ພີ່ນ້ອງເອີຍ ຈັ່ງຢາກເອົາມາຖ່າຍເອົາແຕ່ຂ້ອຍນີ້ ກາຍໄປກາຍມາຂາວຈົນພູນຢູ່ນີ້. ຄວາມໝາຍບໍ່ແມ່ນເຈ້ໜ້ອຍ ຄວາມໝາຍແມ່ນຜູ້ສາວໄກທາງ ເບິ່ງຜູ້ສາວໄກທາງ. ຄວາມໝາຍຜູ້ສາວໄກທາງເດ້ພີ່ນ້ອງ ຜູ້ສາວນັກຮຽນຈົບ ມ.7 ມີແຕ່ຜູ້ງາມໆ ຂາວໆ ພີ່ນ້ອງ. ໃຜຢາກເຫັນຜູ້ສາວລະມານັ່ງໂລດ ມານັ່ງໄດ້ ຊື້ນ້ຳແກ້ວໜຶ່ງກໍໄດ້ ມານັ່ງ. ຮັບຊິນັ່ງບໍ່? ເຂົ້າອີກບໍ່ໄມເຈ້ ວ່າມັນໂດນໄມບໍ່ເຂົ້າອີກ ຄືເວັນນີ້ເນາະ. ເບິ່ງໂລດ ເຮົາພີ່ນ້ອງ ເຮົາລ້າງໃໝ່ນີ້ ໂອ້ ແຈ່ມເລີຍເນາະ. ລ້າງໃໝ່ ແປງໃໝ່ຢູ່. ອ້າວ ນີ້ນ້ອງສາຍຟ້າເຮົາທຸກຄົນ. ມີໄຟຢູ່ ມີໄຟຢູ່. ຄັກບໍ່? ໄຟຮຸ່ງບໍ່? ໄຟຫະ ຮຸ່ງຢູ່ເດ້. ຮຸ່ງ ຮຸ່ງລະຄາວ ຮຸ່ງລະຄາວ. ມື້ເວັນນີ້ຈັກເປັນແມັບໆ ແມັບໆ ແບບຖ່ານເບິດ ແມັບໆ. ມີໄຟຢູ່. ເວົ້າ ມື້ເວັນນີ້ຈົນເມື່ອຍ ເວົ້າກັບເຈ້ນິດໜ້ອຍ ໄຟບໍ່ເຂົ້າ. ບໍ່ໄດ້ຍິນຊ້ຳບໍ່? ວ່າຖ່າຍບັກຍາວໆ ໄດ້ມື້ 11 ນາທີ ໄຟວ່າໄປວ່າມາ. ມື້ເວັນ ມື້ອັນນັ້ນ ຖ່າຍບັກຍາວໆນະ ວ່າໄຟ ພັດວ່າໄຟບໍ່ເຂົ້າເນາະ. ໄຟບໍ່ເຂົ້າ. ເຮົາກໍມີຂ່າວແຈ້ງນະທຸກຄົນ ເຮົາເອງ ເຮົາກໍລົງຄລິບຢູ່ໃນຕອນນີ້ ເຄື່ອນໄຫວຢູ່ສອງຊ່ອງ ສາມຊ່ອງ ສີ່ຊ່ອງ ພໍ່ແມ່ພີ່ນ້ອງ ຊ່ວງນີ້ນະ ເປັນຄລິບທີມງານນະທຸກຄົນ. ໜຶ່ງກໍຊ່ອງ Thai Winner Story ສອງ ນ້ອງປາມຸ້ຍສາວລາວ ສາມ ເປັນຊ່ອງເຮົາອີກຊ່ອງໜຶ່ງ ສີ່ ຊ່ອງເຮົາອີກຊ່ອງໜຶ່ງ. ຕອນນີ້ເຮົາເຄື່ອນໄຫວຢູ່ສີ່ຊ່ອງ. ໂອ້ ເລື່ອງທີ່ເຮົາຖ່າຍຄລິບ ທຳຊິຖ່າຍແຕ່ລະມື້ແຕ່ລະເດ ສີ່ຊ່ອງ ເພາະວ່າເຮົາກໍຊິແຈ້ງໃຫ້ FC ໄດ້ເຂົ້າໃຈນຳກັນ ເພາະວ່າເປັນຫຍັງເຮົາຈັ່ງຖ່າຍຫຼາຍຊ່ອງ ເພາະວ່າເຮົາກໍດູແລຊ່ອງໃຫ້ນ້ອງໃຫ້ລູກແດ່. ບາງຄົນກໍບໍ່ໄດ້ຖ່າຍເນາະ ມັນກໍຊ່ອງໜຶ່ງຕອນນີ້ກໍປິດໄປແລ້ວ. ຍ້ອນຫຍັງ? ຍ້ອນແບບຊີ້ແຫຼະເນາະ ບໍ່ໄດ້ຖ່າຍ ບໍ່ໄດ້ໃດ ມີບັນຫາ ຄລິບຄືໃຊ້ໄດ້ ແຕ່ວ່າສຳລັບຂໍ້ມູນທີ່ວ່າຂໍ້ຫາທີ່ວ່າທາງ YouTube ສົ່ງມາບອກນີ້ກະ ໜຶ່ງ ເປັນຊ່ອງທີ່ຜິດກົດຊຸມຊົນ ສອງ ເປັນຊ່ອງທີ່ກ່ຽວຂ້ອງ ສາມ ແລ້ວກະໄປລົບຄລິບ ຊ່ອງໜຶ່ງໄປລົບຄລິບໃສ່ທຸກຄົນ ທຸກຄົນ ລົບຄລິບເຮັດໃຫ້ເວລາຫາຍບາດນີ້ເນາະ. ອີກຂໍ້ສຳຄັນນະ ຢາກເຕືອນນ້ອງໆ ໜຸ່ມໆ ທີ່ວ່າເຄີຍເຮັດຄລິບ YouTube ທີ່ຍັງບໍ່ທັນຮູ້ເນາະ ຢ່າລົບຄລິບພີ່ນ້ອງ. ຖ້າລົບຄລິບ ເວລາເຮົາຊິຫາຍໝົດໄດ໋ພີ່ນ້ອງ. ເຮົາກໍຕ້ອງໄດ້ເລີ່ມໃໝ່ ຖ່າຍຄລິບໃໝ່ ລົງຄລິບໃໝ່ ສະສົມເວລາໃໝ່ໃຫ້ຄົບ 4,000 ຊົ່ວໂມງ. ຄືທຸກມື້ນີ້ມັນຊິໄດ້ ຍັງໄດ້ 4,000 ຊົ່ວໂມງຢູ່ພີ່ນ້ອງ. ເລີ່ມວັນທີ 1 ກຸມພາ ເດືອນກຸມພາເນາະ 1 ກຸມພາປີໜ້າ 2027 ເພິ່ນຊິປ່ຽນກົດໃໝ່ ເປັນຈາກ 4,000 ເປັນ 8,000 ຊົ່ວໂມງ. ກົດຊິຍາກຂຶ້ນ ສຳລັບກົດຖ່າຍຄລິບ YouTube ພີ່ນ້ອງ. ແຕ່ວ່າຜູ້ຕິດຕາມກໍຍັງ 1,100 ຄືເກົ່າເນາະ. ແຕ່ຕໍ່ໄປກໍບໍ່ຮູ້ວ່າ ຖ້າມັນມີຂ່າວແວ່ວໆມາເນາະ ຖ້າບໍ່ມີການເຄື່ອນໄຫວ ຊ່ອງອາດຈະຖືກປິດສຳເລັດອີກບາດໜຶ່ງເນາະ. ເພາະສະນັ້ນ ເຮົາຈະເຄື່ອນໄຫວທີມງານຫຼາຍໆຊ່ອງ ລົງໃນຄລິບທີ່ວ່າເຮົາເວົ້າມາສີ່ຊ່ອງນີ້ ທຸກຄົນ ກໍເລີຍໄປລົງຄລິບໃຫ້ເດັກ ໃຫ້ນ້ອງໆ ໜຸ່ມໆ ໄປເນາະ ຢ້ານຊ່ອງປິດ ສ້າງລາຍໄດ້ນັ້ນເອງນະຈ໊ະ. ເຈ້ນິດໜ້ອຍອະຮ່ອຍທຸກຢ່າງ. ເວົ້າມາແລ້ວກໍເມື່ອຍ ມາກິນນ້ຳໄປຈັກບາດ. ຄໍແຫ້ງບໍ່ ເວົ້າໄປເວົ້າມາບໍ່? ເອົານ້ຳຂຽວ ເອົານ້ຳຂຽວບໍ່? ກິນມື້ເວັນນີ້ກິນແລ້ວ ອັນນີ້ມາກິນນີ້ບັດນີ້. ເວົ້າໄປເວົ້າມາ ກິນຫຼາຍຢ່າງຫຼາຍແນວນະ ພີ່ນ້ອງເຮົານັ້ນນະ. ຫຼາຍຢ່າງຫຼາຍແນວ. ເບິ່ງແດ່ນີ້ທຸກຄົນ ມີການຍາມແລງໆ ບ້ານເຮົາ. ເວົ້າໄປເວົ້າມາຄໍກໍແຫ້ງບໍ? ຄ່ຳເລີຍພີ່ນ້ອງເອີຍ. ວ້າວ ຄ່ຳແລ້ວຈ້າ ຄ່ຳແລ້ວຈ້າພີ່ນ້ອງ. ລົມມາເວີຍ ນີ້ພີ່ນ້ອງ ສັງເກດລົມມາເດ້ນີ້ ໃບໄມ້ປິວຈິ້ງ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 ຢູ່ນີ້ນະ. ເຮົາເອງກໍຖ່າຍໄປເລື້ອຍໆ ພີ່ນ້ອງ ຖ່າຍໄປເລື້ອຍໆ. ຄົນມັກຖ່າຍຄລິບເນາະ YouTube ກໍເຮັດມາຫຼາຍປີແລ້ວ ກໍເລີຍມາຖ່າຍ ມາອີກຢ່າງໜຶ່ງ ສິ່ງສຳຄັນຢ່າງໜຶ່ງ ມາຫາເຈ້ໜ້ອຍນີ້ກະມາເບິ່ງ ໂອ້ ຄືຫຸ່ນດີ ຢືນ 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 ເຈ້ ຄືຫຸ່ນດີເນາະ. ເປັນໃດ ລົດຫຸ່ນບໍ່ ຫຼືໃດ ລົດນ້ຳໜັກບໍ່? ລົດນ້ຳໜັກ. ປ້າ ຄືຫຸ່ນດີ ລົງຈັກໂລແລ້ວດຽວນີ້? ລົງ 5-6 ໂລ. ປາດ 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 ພີ່ນ້ອງເອີຍ 6 ໂລ. ບໍ່ແມ່ນອົກຫັກບໍ່ ຫຼືໃດ? ບໍ່ ບໍ່ ບໍ່ໄດ້ອົກຫັກ. ຕັ້ງຫຼຸດບໍ່? ຕັ້ງຫຼຸດ ຈັ່ງຢາກຫຸ່ນດີ. ສູດມັນຈະໃຊ້ກັນໄດ້ຫຼຸດຄັກແທ້ວ່າ 6 ໂລ. ສູດບໍ່? ສູດບໍ່ໄດ້ ໄອ້ ໜັກເຊົ້າ ເບົາທ່ຽງ ລ້ຽງເຢັນ. ກໍຮຽກວ່າເຢັນກໍກິນ ເຊົ້າກໍກິນ ແລງກໍກິນ. ບໍ່ ໜັກເຊົ້າ ເບົາທ່ຽງ ລ້ຽງເຢັນ. ເຊົ້າກໍກິນ ແລງກໍກິນ ສວຍກໍກິນ ໝົດເລີຍ ບໍ່ຈ່ອຍ. ແຕ່ວ່ານ້ຳຫວານນີ້ກິນຄືກັນ ແຕ່ເຂົ້າ ຜູ້ເວົ້າເຖິງເຂົ້າ. ໂອ້ຍ ເດັກເວລາກິນຕະຫຼອດ. ເວົ້າເຖິງເຂົ້າ ນ້ຳຫວານນີ້ບໍ່ໄດ້ຂາດ. ໂອ້ ກິນຢ່າງດຽວ ຄູ່ມື້ ພີ່ນ້ອງເອີຍ. ເນາະພີ່ນ້ອງ ເລື່ອງນ້ຳຫວານ ເຈ້ນິດສະໜ່ອຍ ອະລ່ອຍທຸກຢ່າງ ເພິ່ນວ່າ. ຊ່ວງນີ້ບໍ່ອະລ່ອຍ ເພິ່ນຫົດຫຸ່ນ ເພິ່ນ ໂອ້ ຫຸ່ນດີເດີ ຫົດຫຸ່ນໄດ້. ຜູ້ບ່າວຄົນໃດທີ່ສົນໃຈຄອມເມັນໄດ້. ໜ້າກໍໃສຂຶ້ນກວ່າເກົ່າໄດ້. ໂອ້ ໜ້າກໍໃສ ເບິ່ງດູ ເບິ່ງດູ ອີ່ຫຼີແລ້ວ ໜ້າກໍໃສ ໜ້າກໍໃສ. ໃຈໄດ້ໃສຢູ່ບໍ່ໃຈ? ໃຈກໍໃສ ໃສໆ ບໍ່? ໃຈກໍໃສໆ ຊ່ວງນີ້ເພິ່ນວ່າ. ອ່າຮະ ມື້ໜ້າໃຫ້ຊວນບ່າວແກ້ວມາຫຼິ້ນອີກເດີ ມື້ອື່ນເດີ ລາວມາເດີ ມື້ອື່ນ. ໂອເຄ ຊວນມາຖ່າຍຄລິບນຳອີກ ມື້ອື່ນວັນລາວ ບ່າວແກ້ວຊິມາຫາເດີເນາະ. ມື້ອື່ນນ້ອງຊາຍຊິມາຫາອີກວັນໜຶ່ງ ບ່າວແກ້ວ Channel ເນາະ. ແຕ່ວັນນີ້ກະຊິມາຊວນມາຖ່າຍຄລິບເລັກໆນ້ອຍໆ ມື້ອື່ນເນາະ ແລ້ວກະຊິເວົ້າເລື່ອງຫຍັງເດີ ຖ່າຍໄດ້ ຖ່າຍໄດ້ ໄມ່ມີບັນຫາ. ເວົ້າເລື່ອງອັນຜູ້ບ່າວ ຜູ້ບ່າວຊິມາຫາ ລົມບໍ່ໜ້ອຍ ມີບໍ່? ບໍ່ມີຊ້ຳເນາະ. ກໍຫຍອກ ກໍຫຍອກ ກໍຫຍອກ. ບໍ່ແມ່ນຜູ້ບ່າວເດ້ ນ້ອງຊາຍເຮົາມາຖ່າຍຄລິບ ຊວນເຮັດຄອນເທັນຊີ້ນຳເນາະ. ຊິຕັ້ງຊ່ອງໃຫ້ເຈ້ນິດໜ້ອຍ ຕ້ອງຖ່າຍຄລິບກ່ອນ ເພິ່ນຢາກມີຊ່ອງ ມາອຸດໜູນນ້ຳອຸດໜູນໃນນີ້ແຫຼະ. ເອີ ອຸດໜູນນ້ຳເພິ່ນ ມາກໍເພິ່ນມາຊິໃສ່ຊິຈ່າຍແບບນີ້ ຊື້ນ້ຳໃສ່ເພິ່ນນີ້ ມາມື້ກ່ອນໄດ້ສອງແກ້ວຊີ້ນະ ມາຊື້ເພິ່ນ ແບບນັ້ນແຫຼະທຸກຄົນ ມາອຸດໜູນນ້ຳຊ່ວຍແຫຼະພີ່ນ້ອງ. ເອົາ ສຳລັບຄລິບນີ້ກໍສ່ຳນີ້ພີ່ນ້ອງ ເອົາ 11 ນາທີພີ່ນ້ອງ ພົບກັນໃໝ່ຄລິບໜ້າກັບເຈ້ນິດໜ້ອຍອີກແລ້ວ ບາຍບາຍ ສະບາຍດີ. FC ກໍຫຼາຍໆ ພີ່ນ້ອງເອີຍ ແນມເຮົາຕະຫຼອດ. ບາຍບາຍເຈ້.